ແບບຄັກໄດ໋ ມັນອຸ່ນ ແຕ່ວ່າ ຜ້າຫົ່ມແບບໂບລານ. ແມ່ນ. ຕຳເອງ. ຕຳເອງ ເສີຍ ໂອ້. ປານກັນ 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 ໂອ້. ສ່ວນຫຼາຍຊິເປັນໂຄກ. ແມ່ນ. ທາງບ້ານເຮົາບໍ່ມີໂຄກ ກໍເລີຍວ່າໄປເລາະເບິ່ງໃນປ່າ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີພີ່ນ້ອງ. ເປີດຄລິບມາມື້ນີ້ອອກມາແຕ່ປ່າພີ່ນ້ອງ. ຕອນນີ້ນັ້ນປ່ຽນຊົງແລ້ວ ເພາະວ່າປຽກເບິດເລີຍເນາະ. ຫາກໍມາຮອດເຮືອນພີ່ນ້ອງ ເຮົາຊິຕຽມລ້າງເຫັດເດີພີ່ນ້ອງເດີ. ບໍ່ໄດ້ເອົາອອກໃຫ້ເບິ່ງພີ່ນ້ອງ ຕອນຍ່າງມານະ ເພາະວ່າຢ້ານມັນເລະ. ແຕ່ບັດນີ້ເຮົາກໍຊິມາເອົາອອກໃສ່ກະໂຕກ ຊິລ້າງນ້ຳ. ທາງນີ້ແມ່ຕູ້ເພິ່ນຫຍິບຜ້າຫົ່ມພີ່ນ້ອງ. ສະບາຍດີແມ່ເດີ. ສະບາຍດີ. ຫຍິບຜ້າຫົ່ມ ຈັກຜືນແມ່ລວມເບິດນະ? ຫ້າ. ຫ້າຜືນ. ອັນນີ້ນະພີ່ນ້ອງ ຕຸ້ມ ແບບຄັກໄດ໋ ມັນອຸ່ນ ແຕ່ວ່າ ຜ້າຫົ່ມແບບໂບລານ. ແມ່ນ. ຕຳເອງ. ຕຳເອງ ຜ້າຫົ່ມແບບເພິ່ນໃສ່ອັນ ຕຳ ຕຳມື. ຜືມ. ໃສ່ຜືມເນາະ ເປັນແບບນີ້ ນຸ້ມເລີຍ ຜ້າກະ ຖ້າເຮົາໄປຊື້ເພິ່ນນະ ບາງອັນມັນກະຊິມື່ນໆ ເວລາຍາມໜາວນະບໍ່ໄດ້ອຸ່ນ. ສ່ວນຫຼາຍທາງບ້ານນອກເພິ່ນມີແຕ່ເພິ່ນຊິຕຳເອົາເດ້ພີ່ນ້ອງ ຕຸ້ມນະ ໜ້ອຍທີ່ສຸດຊິຊື້ແມ່ນເນາະ. ນອນ ເຂົາບໍ່ຊື້ເສຍເງິນນະ. ເພາະວ່າຕຳເອງກໍໄດ້ ພໍໄດ້ໃຊ້. ທາງນີ້ເຮົາກໍຊິເອົາເຫັດມາເບິ່ງວ່າ ເພິ່ນໄປພຸ້ນມື້ນັ້ນ ເພິ່ນກໍຟ້າວມາຫຍິບຜ້າຫົ່ມນີ້ແຫຼະ ປູກເຄື່ອງ ປູກແລ້ວ ແລ້ວກໍມາເລີຍ. ຊິຄ່ອຍເອົາອອກ ເຮົາຊິເອົາອັນນີ້ມັນອອກກ່ອນ. ຢ່າຖິ້ມນັ້ນ ຊິ້ນມັນ. ແມ່ນ ກິນໄດ້. ເອີ ແຊບ ຊິ້ນໄດ້ ແຊບ ແຮງ ແຮງແຊບເດ້. ມັນນົວ. ນັ້ນ ມາແລ້ວ. ໄດ້ກິນເຫັດແລ້ວຫວາ? ເຫັດໄດ໋ ເຫັດກິນໄດ໋ ເບື່ອເດ້. ເຮົາຕ້ອງອັນນີ້ມັນກ່ອນພີ່ນ້ອງ ເອົາໂຕມັນເປື້ອນອອກກ່ອນ. ຕີນມັນ. ຕີນມັນນີ້. ຊິ້ນ ຊິ້ນ. ຝົນມັນຕົກຕັ້ງແຕ່ໄປພີ່ນ້ອງ ຍັງບໍ່ເຊົາຈົນປານນີ້ ປຽກເບິດໄປມື້ໃດກະ ຖ້າໃຫ້ຝົນເຊົານີ້ຄືຊິບໍ່ເຊົາ ກໍເລີຍໄປເລີຍ. ຫາກມື້ເຊົ້ານີ້ບໍ່ມີຄົນເນາະ. ຝົນໂພດ ຝົນຕົກ. ຝົນຕົກເນາະ ໂທລະສັບເພິ່ນຈົນນ້ຳເຂົ້າພີ່ນ້ອງ ແຕ່ວ່າບໍ່ເປັນຫຍັງດອກ ຕາກະເຊົາ ສຽງກະຊິບໍ່ນັ້ນປານໃດເນາະ ມື້ເຊົ້ານີ້ນະ. ເອີ ແຕ່ເຄິ່ງໜຶ່ງ. ບໍ່ໄດ້ໃສ່ອັນນັ້ນ. ໃສ່ເດ້ ແຕ່ວ່າເວລາເຮົາອອກມາຖ່າຍຫັ້ນແຫຼະ ຢູ່ປ່າເດ້ ມັນຕົກລົງມາຈາກໃບໄມ້ແລະເມັດໃຫຍ່. ແມ່ນ ຫຼັບໆ. ນີ້ນັ່ງເບິ່ງອັນນີ້ນ້ອງທາງນີ້ກໍໄດ້ ຈະແມ່ນຫຼາຍ. ຫ້າຄົນ. ຫ້າຄົນ. ມານຳໄປພີ່ນ້ອງ ໄປແລ້ວ. ໄປວຽກໄປແລ້ວເດ້ພີ່ນ້ອງ. ປ້າ ໃຫຍ່ຄັກໃຫຍ່ແນ່ເດ້ນີ້ນະ ນ້ຳຝົນເຂົ້າເຕັມເລີຍເອີຍ ໃນນີ້ນະ ອັນຫຍັງບໍ່ ອັນນີ້ມັນນະ. ຕີນມັນ. ແນວຫໍມັນນີ້ ປ້າ ໃຫຍ່ເດ້ພີ່ນ້ອງ. ແນມໄປປະມານ 10 ກວ່າແມັດກໍເຫັນ. ແມ່ນ ມັນໃຫຍ່. ມັນນັ້ນຕັ້ງສົກງົກຢູ່. ຕັ້ງສູງໆ ຈຸດິນໄວ້ຊື່ ຫາກບໍ່ລົ້ມເນາະ. ໄປມື້ວານນີ້ເພິ່ນວ່າໄດ້ຍິນສຽງຄົນ ໄດ້ຍິນສຽງຄົນກະບໍ່ຮູ້ວ່າຊິໄປທາງໃດພີ່ນ້ອງ ມັນຫຼາຍເດ້ສະ ໃຜກໍມາ ໄປທາງໃດກໍໄດ້ຍິນແຕ່ສຽງ ກໍເລີຍວ່າຍ່າງອອກມາທາງນອກ. ໄດ້ບໍ່ຫຼາຍປານໃດ ວານນີ້ແກງກິນ ມື້ນີ້ໄປໃໝ່ມື້ນີ້ ເຮົາກໍລ້າງອອກປະມານນີ້. ຢູ່ຕະຫຼາດນະພີ່ນ້ອງ ເຮົາຖາມເພິ່ນ ແຊັດຖາມເພິ່ນທີ່ເພິ່ນຊື້ມາກິນຫັ້ນນະ ໂລໜຶ່ງແສນເທົ່າໃດເກາະ 120,000 ເນາະ. 120,000. ເພາະວ່າຖ້າຊ່ວງມັນອອກແລກໆນະພີ່ນ້ອງ ປະມານໂລ 150,000 ຫຼືວ່າ 150,000 ຫຼື 180,000. ແຕ່ບັດນີ້ນັ້ນແບບວ່າຫຼາຍໆບ້ານ ມັນອອກຫຼາຍ. ສ່ວນຫຼາຍນັ້ນທາງບ້ານພຸ້ນແຫຼະເນາະ ບ້ານຫຍັງເກາະ ທາງພະລານພຸ້ນ. ແມ່ນ ເພິ່ນເອົາມາໄກນຳແມ່ເນາະ. ໄກເລີຍພີ່ນ້ອງ ເພິ່ນເອົາມານະ ໃສ່ຖົງຢາງ ເພິ່ນໃສ່ຖົງຢາງແລ້ວເພິ່ນກໍໃສ່ລົດໃຫຍ່ມາ. ບັດນີ້ລາຄາມັນກໍຊິລົດທາງເຮົານະ ກໍປະມານ 100 ກວ່າບາດພີ່ນ້ອງ ບໍ່ຮອດ 200 ຊ້ຳ 120,000 ກໍພໍໄດ້ກິນ ພໍໄດ້ຄ່ານ້ຳມັນພີ່ນ້ອງ. ພໍດີເຮົາໄດ້ເຫັດມາແລ້ວ ແລ້ວກະເພິ່ນເຫັນເຮົາເອົາລົງ ເພິ່ນກະຢາກຊື້ຊ່ອຍເພິ່ນວ່າ ພໍດີເຮົາຊິຂາຍໂລໜຶ່ງ ແລ້ວກະຊິໄວ້ກິນນຳພີ່ນ້ອງ ເພາະວ່າມັນກະໄດ້ຫຼາຍຢູ່. ມັນກະຊິມີຕົວດອກໃຫຍ່ ເຮົາກະຊິຂາຍຕົວດອກນ້ອຍນີ້ ຕົວໃຫຍ່ກະມີ. ປ້າ ໄປນັ້ນໄກເລີຍພີ່ນ້ອງ ເພື່ອຊິຍ່າງຮອດບໍ່ໄດ້ງ່າຍເດ້ ເພື່ອຊິໄດ້ດອກໜຶ່ງ ຈັກຊິວ່າຈັກກິໂລ. ມັນຊິເກັບມ່ວນກວ່າເຫັດປວກ ມັນດອກໃຫຍ່. ແລ້ວລົດໄວ້ຢູ່ໃສ? ເຮົາຝາກໄວ້ເຮືອນປ້າບົນ. ຍ່າງໄປຈົນຮອດ ເກືອບຮອດຕີນໜອງຜື. ໂອ້ ຫຼາຍຫຼັກຢູ່ດອກ. ບໍ່ໄດ້ໃກ້ເດ້ພີ່ນ້ອງ. ປະມານກັບໄປກັບມາຢາກຮອດ 3 ຫຼັກພຸ້ນແຫຼະ ເພື່ອຫາເຫັດ. ໃນໃຈກໍຢາກຂາຍໂລລະ 150,000 180,000 ພຸ້ນແຫຼະ ແຕ່ວ່າມັນຫຼາຍແລ້ວ ເຮັດແນວໃດ? ເພິ່ນກໍໄປຂາຍຕໍ່ເນາະ. ເພິ່ນຊື້ມາກໍພໍໄດ້ໃຊ້. ທາງນີ້ເຈມີເພິ່ນ. ແມ່ນ ໄກຫັ້ນແຫຼະ. ເຮັດຫັ້ນ. ກາຍອີກ ກາຍໄປອີກ. ອ້າ ງາມແຮງຢູ່ ຖ້າຫາກວ່າມັນບໍ່ໄດ້ຫັກເນາະ. ມັນເຮັດລຸ້ນດຽວກັນ ມັນລະບໍ່ຫັກ. ພາໄປເຈີແລ້ວພີ່ນ້ອງ ໝູ່ໜຶ່ງໄດ້ບໍ່ກະຫຼາຍດອກ. ເຫັນເພິ່ນຫາມາຂາຍຕະຫຼາດຫຼັກ 8 ແຕ່ເກົ່າ ສະອອນ ສະອອນ ບໍ່ມີ ທາງເຮົາພັດບໍ່ຮູ້ວ່າມັນຢູ່ໃສ. ເຈີໝູ່ທຳອິດກະ 10 ປາຍດອກພຸ້ນນະ ພໍດີ. ແມ່ນ ມັນຢູ່ລວມແບບປ່າຫຍັງກໍຢູ່ ແລ້ວກໍແບບຕົ້ນໄມ້ຫຍັງກໍຢູ່ນະ. ນີ້ບໍ່ໄດ້ຫັກເສີຍ ໂອ້ ປານຄັນໂຮມ ຄັນຈອກເລີຍພີ່ນ້ອງນີ້. ຄຸມໂກກ ຄຸມໂກກ. ຫາກວ່າບໍ່ໄດ້ຫັກເດີພີ່ນ້ອງ ຂັງຢູ່. ວ້າ ໃຫຍ່. ມັນຍັງ ແນວມັນ ຍັງແຂງ. ແນວນ້ຳ ມັນແນວນ້ຳ. ມັນຄຶ່ງນ້ຳໄດ້. ມັນຄຶ່ງນ້ຳໄດ້ເນາະ. ມັນໄຫຼຫຼັງຫັ້ນເດ້. ນ້ຳໄຫຼ. ຄັກເລີຍຊະນີ້. ຝົນຕົກລິນເປະໆ ແຮງມັນມັກເກີດບ້ານເຮົາ ບ້ານເກີດເມືອງນອນພຸ້ນ. ເຫັດເຜາະໃຫ້ເກີດເລີຍ. ມັນຢູ່ຕາມໂຄກເນາະແມ່ເນາະ. ໃນຂີ້ດິນມັນເປັນ ມັນໜາວ. ແຕກເຫີບຢູ່ເຫັດເຜາະ. ບ່ອນລະຖ້ວຍ ບ່ອນລະໂລ 2 ໂລ ເກີດ. ໃຫຍ່ຄັກເນາະ ລ້າງໄວ້ກ່ອນ ວາງມັນອອກແລ້ວ. ສ່ວນຫຼາຍຊິເປັນໂຄກ. ແມ່ນ. ທາງບ້ານເຮົາບໍ່ມີໂຄກ ກໍເລີຍວ່າໄປເລາະເບິ່ງໃນປ່າວິກ ໃຜແຕ່ວ່າເຫັນຢູ່. ບໍ່ໄດ້ກິນເນາະ. ໄດ້ສ່ຳນີ້ກໍດີໃຈແລ້ວ ບ້ານເຮົາກໍໄດ້. ແມ່ນ ບໍ່ໄດ້ຊື້ເລີຍ. ຖ້າໄປຊື້ເພິ່ນນີ້ພີ່ນ້ອງ ສຸດແພງເລີຍ. ໄດ້ມາແກງໜຶ່ງກໍ 300,000 ພຸ້ນລະ. ຈົນບໍ່ກ້າກິນ ແພງ. ເຮົາກໍສອບໃຫ້ເພິ່ນກ່ອນ ເພາະວ່າເພິ່ນຍັງໄປວຽກຢູ່. ບັດເພິ່ນມາແລ້ວ ເຮົາກໍພໍດີໃຫ້ເພິ່ນເລີຍ ເຮັດວຽກ. ຈັກໂມງນີ້ນະ? ບໍ່ແມ່ນ ຕອນນີ້ກໍບ່າຍແລ້ວບໍ່ຈັກ. ບ່າຍ. ກາຍໄປຈັກມັນບົດເນາະ. ອ້າວ ຄັກອັນນີ້ ເຮົາເອົາອອກມາກ່ອນກໍໄດ້. ໄຂ່ມັນນີ້ແຫຼະຄ່ະ ສ່ວນຫຼາຍເຮົາໄດ້ຕອນແລງໆ ເຮົາຄືໄດ້ໄຂ່ມັນເນາະ. ຕົວນີ້ຫາກໍເກີດ ກາງຄືນນີ້ກໍມັນກໍຂຶ້ນແລ້ວໄຂ່ມັນນະ. ຂຶ້ນໃໝ່ເນາະ. ມື້ອື່ນກອບແລ້ວມື້ອື່ນ. ເຮົາເຫັນສອງສາມອັນນ້ອຍໆ ບໍ່ໄດ້ເອົາ. ນ້ອຍອີ່ຫຼີເດ້ ເຮົາປົກໄວ້ຄືນ ເອົາມາກະມັນບໍ່ງາມ ມັນກິນບໍ່ໄດ້. ຂົ້ວກໍບໍ່ແຊບ. ນ້ອຍໂພດ. ມັນກັດ ກັດແຂງ. ໜ້າຝົນນະມາອີກແລ້ວ ຝົນເອີຍຝົນ. ຈັກມື້ໃດຊິເຊົາພີ່ນ້ອງ ບ້ານເຮົາກໍໄດ້. ເຂົ້າທິດທີ 3 ແລ້ວນີ້. ບ່າວວີ ແມ່ ອໍ ງາມເນາະ ເອົາໄປນະພີ່ນ້ອງ ຕັ້ງຢູ່ແບບນີ້ແຫຼະ. ຍັງສົມບູນກວ່າອັນເນາະ ບໍ່ທັນຫັກ. ດີໃຈຄັກ ມື້ນັ້ນເພິ່ນຍ່າງລົງໄປເຕົາຖ່ານ ເພິ່ນເຫັນປ້ານາງໄດ້ ກໍວົນລະວ່າ ໂອ້ ບໍ່ຢາກໄດ້ບໍ່ ບໍ່ໄປຫາ. ປົກກະຕິເພິ່ນຊິເຫັນເຮົາໄປພີ່ນ້ອງ ຄາວຽກ ເຮັດວຽກຍັງບໍ່ແລ້ວມື້ນະ ຢາກແອ້ມຝາໃຫ້ແລ້ວ ກໍເລີຍບໍ່ໄດ້ໄປຊ້ຳ. ເພິ່ນກໍໄດ້ຫຼາຍເຕີບມື້ນະ. ປ້ານາງຫັ້ນໄດ້. ແມ່ນ ລາວຄືຊິຂາຍຫັ້ນແຫຼະ ເພາະວ່າລາວກໍບໍ່ໄດ້ເຜົາຖ່ານຊ່ວງນີ້ ພໍໄດ້ຊື້ເຂົ້າຊື້ຫຍັງກິນ. ແມ່ນຍັງຢູ່ອັນນີ້ນະ. ຊື້ແລ້ວເຜົາ ເນາະ. ໝົດຫຼາຍປາກ ເພິ່ນຊື້ຕົວນີ້ ດົນໆເທື່ອເນາະ. ມັນກໍບໍ່ໄດ້ເປືອງປານໃດພີ່ນ້ອງ ສອງຄົນ. 20 ໂລແລ້ວ ເພິ່ນເຕີບ. ເຮົາກໍ ຢາກໝົດຊື້ໃໝ່ ສອງຄົນກິນເຂົ້າ ເລື່ອງເຂົ້າ ຍາມຝົນເນາະ. ຍາມຝົນບໍ່ເປືອງ. ຜູ້ກິນຫຼາຍກໍມີ ບໍ່ວ່າ. ກິນຫຼາຍໆກໍອ້ວນ. ເອົາ ອັນນີ້ ອ້ວນກໍມີແຮງ. ຄືວ່າຊິບໍ່ແມ່ນເນາະ. ຄືເຫັດປວກ. ໄດ້ຝົນມາ ຍັບເຂົ້າມາກໍໄດ້ເດີ ຕາປົກ. ຢູ່ທາງນີ້. ວ້າ ໃຫຍ່ນີ້ພີ່ນ້ອງ ເບິ່ງແດ່ນີ້ ດອກນີ້ຄັກ ວ້າ ແຕກເຫີມ. ເຮົາເຫັນເທື່ອແລກເລີຍເດ້ນີ້ເນາະ ໝູ່ແລກເລີຍ. ມີເຫັດອັນລະໂງກເຫຼືອງເນາະ ບາດນີ້ ບໍ່ຄ່ອຍເຫັນເລີຍ. ບໍ່ ມັນຢູ່ດົງ ມັນຢູ່ໂຄກນີ້. ແມ່ນ. ລະໂງກເຫຼືອງ. ເຫັນແລ້ວມັນຢູ່ ເຫັນ ດົງກໍບໍ່ມີນະ. ເຫັນປ້ານາງເກັບມາດອກດຽວມື້ນັ້ນນະ. ເຫັນດ ດອກດຽວເລີຍ. ນີ້ ວ້າ ຄັກອີ່ຫຼີພີ່ນ້ອງ ຫຼັງຈາກທີ່ວ່າເຮົາ ບ້ານທີ່ເຈົ້າກໍມີບໍ່ນີ້? ບໍ່ມີ ມັນບໍ່ມີໂຄກ ບໍ່ມີດົງນະ ມີແຕ່ເລີງແຕ່ໜອງ. ແລ້ວເລີຍເດ້ ພວກປູພວກປາພວກນັ້ນ ມີແຕ່ຢູ່ໜອງບົກພຸ້ນລະຕິ. ຢູ່ຕະຫຼາດມີບໍ່? ມີ ເຂົາເຈົ້າເອົາມາຂາຍ ໂຄກບ້ານອື່ນເຂົາເຈົ້າມາຂາຍ. ໄຂ່ມານີ້ພີ່ນ້ອງ ເຮົາກໍຄ່ອຍເກ່ຍຄ່ອຍລ້າງໄປ. ປາດ ຫາມານີ້ບໍ່ໄດ້ຫັກເລີຍເນາະ. ບໍ່ໄດ້ຫັກຈັກອັນເລີຍ ບໍ່ໄດ້ຫັກຈັກອັນເລີຍພີ່ນ້ອງ ຄືຊິຖະໜອມຄັກ. ຂອງຕົວນັ້ນຄືພວກທ່ານເຄີຍເອົາ. ແມ່ນ ເຮົາຢ້ານມັນຫັກ ກໍເລີຍວ່າຄ່ອຍໆ ເຮັດເນາະ. ເວລາມື້ບາງເຈົ້າກັບອີເຈໄປຫາ ໄປເບິ່ງນີ້ແຫຼະ ບໍ່ມີແຫຼະ. ເອົາກ່ອນແລ້ວ ເຈົ້າຄືຊິເອົາແຫຼະ ເພາະວ່າ ເອົາແຕ່ຫົວ ເອົາແຕ່ຫົວປີ ແມ່ນ ຄືເອົາປີຫົກນະ ຄົນຫານັ້ນຫານີ້ ຄົນຫາ ຄົນຫາໜໍ່ໄມ້ ເຈົ້າຫາໜໍ່ໄມ້ໜໍ່ມັນ ມັນຢູ່ໃກ້ສາຍໄມ້. ວ້າ ເຫັດເນາະ ໄດ້ຍິນແຕ່ສຽງຝົນນ້ອງຈາກ ຝົນຕົກເດີມື້ນີ້. ເວົ້າຢູ່ ເວົ້າຢູ່ ຄືທີ່ຕະຫຼາດ ຄືຕະຫຼາດມັນບໍ່ມີ ກໍມີແຕ່ເຫັດປວກຫັ້ນແຫຼະ. ເຫັດປວກນະ ພໍມີ ມັນຢູ່ຕາມໂພນ. ບໍ່ເຄີຍກິນອັນນີ້ນະ ເຫັດນີ້ບໍ່ມີ ມີແຕ່ຄັນໄປຫາກໍໄປບ້ານອື່ນ. ທາງນີ້ນະ ເຂົາຈົກດິນບ້ານເພິ່ນຍ່ຽວນີ້ລະ ເຂົ້າມາບ້ານ ເຂົ້າມາຢູ່ໂຄກ ເປັນຫາບ ເປັນຫາບ ຫາບເອົາ ຫາບເອົາ. ເຫັດນະບໍ່? ເຂົາມີດອກນີ້ ເຂົາບໍ່ໄດ້ເອົາ ເອົາຕອນບ້ານແດງໂຄກ ເອົາບໍ່ເອົາ ເອົາແຕ່ຄົນງານນີ້. ໂອ້ ນີ້ພີ່ນ້ອງເອີຍ ໄດ້ຫຼາຍເຕີບ. ຜົນງານມື້ນີ້ໝານຢູ່ເດີພີ່ນ້ອງ ໄປແຕ່ເຊົ້າໆ ກໍຄືວ່າບໍ່ໄດ້ເຊົ້າເດ້ 7 ໂມງປາຍເນາະ ຄື 8 ໂມງແລ້ວພີ່ນ້ອງ ໄປ 8 ໂມງແລ້ວ 8 ໂມງຄືແດດອອກແລ້ວ ລອງໄປເບິ່ງວ່າບໍ່ໄດ້ ມື້ນັ້ນນະໄດ້ພໍແກງ ເລີຍຫາມາອີກ ກໍພໍໄດ້ຂາຍນຳມື້ນີ້ພີ່ນ້ອງ ທັງໄດ້ຂາຍແລ້ວກໍທັງໄດ້ກິນ ທັງຊິຂາຍ ແບ່ງຂາຍແດ່ ແລ້ວກໍໄວ້ກິນ ແບ່ງ ໃຫຍ່ເຮົາກໍໄວ້ແກງກິນ. ໂອ້ ມັນບານ ຈັກຊິວ່າຈັ່ງໃດ. ໃສ່ຜັກເຜາະນິດໜຶ່ງ. ແມ່ນ ສຸດຍອດເລີຍ. ຜັກເຜາະແດ່. ຊິລ້າງເອົາລະບາດນີ້ ເອົານ້ຳມາພີ້ເນາະ ລ້າງເຫັດກ່ອນ ລ້າງໃຫ້ສະອາດກ່ອນພີ່ນ້ອງ. ຝົນກໍແຂ່ງກັນຢູ່ເນາະ ມາລ້າງລາຍນ້ຳເອົາ. ແກ້ວຕົກໃໝ່ກໍຕົກ ຮອບທີສອງທີສາມເໝືອນກັນເນາະ. ມື້ເຊົ້ານີ້ກໍຕົກ ນັ່ງກໍຫຍິບເຄື່ອງ ຫຍິບຜ້າຫົ່ມ ນັ່ງນຳກັນ ຫຍິບຜ້າຫົ່ມແມ່ໂກ. ຝົນຕົກພີ່ນ້ອງເອີຍ ຜູ້ ໃນຜູ້ຝົນ. ແຮງເຕີບ. ສ່ຳນີ້ແຫຼະ ເຂົ້າໄປຫາເຫັດຢູ່ປ່າກໍໄດ້. ແມ່ນ ຕົກສ່ຳນີ້ແຫຼະ. ໃຄແຕ່ວ່າໃສ່ໝວກໄປເນາະ. ນ້ຳຈົນເຂົ້າໂທລະສັບ. ແມ່ນ ທັງອັນຕົກລົງມາຈາກໃບໄມ້ນີ້. ໄຂ່ມັນນີ້ລ້າງງ່າຍໄດ໋ ເຮົາລູບໆ ແລ້ວກໍແລ້ວ. ນີ້ມັນບໍ່ມີ ໄຂ່ເປັດ ຄືໄຂ່ເປັດ. ມັນບໍ່ມີບ່ອນໃຫ້ເກາະເດ້. ມັນຕື່ນໆ ຢູ່ຕາມໂຄກນີ້ ມັນຢູ່ຫວ່າງດຽວນີ້ຫຼາຍເລີຍ. ອັນນີ້ມັນຢູ່ຫວ່າງອັນນ້ອຍ ແມ່ນ ຄັກເລີຍ. ໄດ້ສ່ຳນີ້ດີໃຈແລ້ວພີ່ນ້ອງ ທາງເຮົາ ເຂົ້າງານ ເພື່ອຊິເຫັນ. ມາລ້າງໄຂ່ມັນກ່ອນ ມັນລ້າງງ່າຍ. ໃຫຍ່ເນາະ. ແມ່ນ ແມ່ໃຫຍ່. ລ້າງແລ້ວແລ້ວພີ່ນ້ອງ ບາດນີ້ ເຫັດລະໂງກເຮົາເດ້. ອັນນີ້ເຮົາບໍ່ໄດ້ເອົາອອກເດີພີ່ນ້ອງ ຄວາມແຊບຢູ່ນີ້ແຫຼະ. ນີ້ ຄວາມແຊບຢູ່ໃນຫວ່າງມັນຫໍ່ເອົາຕີນໄວ້ແຫຼະ. ໄປ ບໍ່ໄດ້ເອົາອອກ ມີແຕ່ລ້າງທຳຄວາມສະອາດຫຼາຍໆນ້ຳພີ່ນ້ອງ. ກໍແລ້ວຄວາມເຫັດລະໂງກ. ແມ່ນ ແລ້ວຄວາມເຫັດລະໂງກ. ທາງນີ້ເພິ່ນກໍຫຍິບຜ້າຫົ່ມຢູ່ພີ່ນ້ອງເອີຍ ຝົນຕົກເພິ່ນມາຫຍິບຢູ່ນອກ ບໍ່ເຫັນຮຸ່ງ. ແລ້ວເນາະແມ່ເນາະ. ແມ່ນ. ຈັກຜືນລວມເບິດໄດ້ນະ? ຫ້າ. ຫ້າຜືນ. ແມ່ນ. ພໍໄດ້ຕຸ້ມເພິ່ນວ່າ ຢູ່ເຮືອນກໍພໍໄດ້ອອກກຳລັງກາຍແຂ້ງຂາຕີນມືພີ່ນ້ອງ. ງາມເນາະແມ່ເນາະ ສີເນາະ. ເປັນສີຫຍັງເພິ່ນເອີ້ນນີ້? ລວມບໍ່? ສີນັ້ນ ທີເລກັບສີເລືອດແດງ. ອໍ ສີ ເລືອດແດງ ສີລະສາມສີ. ເພິ່ນຫຍິບງາມແຮງອີ່ຫຼີ ຕຸ້ມສະບາຍເລີຍເດີພີ່ນ້ອງນີ້. ຍັງສາມມື້ນີ້ ຂອງທຳມະຊາດ ໄວ້ຕຸ້ມ ແລ້ວແລ້ວ ເອົາໄວ້. ເອົາກ່ອນ ແອວ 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 ໂຕເພິ່ນຫຍິບກະຊິເປັນສີນີ້ແຫຼະພີ່ນ້ອງເດ້ ຜ້າຍຫຍິບ ມີສີດຳ ສີຂາວ ເພິ່ນກໍມານັ່ງເຮັດທາງໜ້າເຮືອນພີ້ແຫຼະ ມັນຈັ່ງແຈ້ງແດ່ ເພາະວ່າຝົນຕົກພີ່ນ້ອງເອີຍ. ມື້ນີ້ກະ ໂອ້ ນ້ຳຍ້ອຍຢູ່ ບໍ່ເຊົາເລີຍ. ມື້ເຊົ້ານີ້ເຮົາກໍໄປແຂ່ງຝົນເລີຍແຫຼະ ເຮົາກໍມາວາງສວຍນີ້ແຫຼະພີ່ນ້ອງ ເພື່ອລ້າງເພື່ອຫຍັງ. ບັກຫຸ່ງເຮົາກໍ ໝາກກໍເລີ່ມໃຫຍ່ແລ້ວເດ້ພີ່ນ້ອງ ແຕ່ວ່າຢາກເປັນເພ້ຍທາງເທິງເນາະ. ໂຕນີ້ ຍັງສອງສີເພິ່ນວ່າ ເບິ່ງກ່ອນ. ເປັນສີນີ້ບໍ່ແມ່? ແມ່ນ. ງາມເນາະ. ໂຕນີ້ຍັງບໍ່ໄດ້ຫຍິບບໍ່? ຍັງບໍ່ຫຍິບສອງຜືນນີ້. ງາມເດ້ສີເທິງນີ້. ໂຕນີ້ຍັງບໍ່ທັນຫຍິບເພິ່ນວ່າ ເພິ່ນຫຍິບສົ້ນມັນ ເປັນຜ້າຫົ່ມ ແມ່ນ ຜ້າຫົ່ມຕ່ຳເອງ ຜ້າຫົ່ມຕ່ຳເອງມາແຕ່ບ້ານພຸ້ນແຫຼະພີ່ນ້ອງເອີຍເນາະ ພໍໄດ້ຕຸ້ມ. ນຳມາເພຍຄື ແມ່ນແຫຼະ ໃຫ້ມັນແຫ້ງກ່ອນ ໃຫ້ຄົນເຊົາກ່ອນ. ເພິ່ນເອົາໄປໄວ້ແລ້ວ ແລ້ວແຫຼະ ເພິ່ນເກັບໄປໄວ້ ເພິ່ນຫຍິບເທື່ອລະຜືນສອງຜືນໄວ້ພີ່ນ້ອງ ພໍໄດ້ຕຸ້ມ. ເປັນຜ້າຫົ່ມຕ່ຳເອງແບບທຳມະຊາດທາງບ້ານເພິ່ນພີ່ນ້ອງ ຊົນເຜົ່າ ສ່ວນຫຼາຍເພິ່ນກໍຊິຕ່ຳເອງ ແລ້ວກໍຕຸ້ມພີ່ນ້ອງ ບໍ່ໄດ້ຄ່ອຍໄດ້ຊື້ ເພາະວ່າໄປຊື້ກໍແພງພີ່ນ້ອງ ຜືນໜຶ່ງນະ ແຕ່ວ່າມັນຫາຍາກເນາະ ເພື່ອຊິໄດ້ຕ່ຳແຕ່ລະຜືນຫັ້ນນະ ມັນກໍບໍ່ໄດ້ງ່າຍ. ບັນຍາກາດຝົນຊິມາອີກແລ້ວ. ເຫັດເຮົາກໍໄດ້ຫຼາຍເຕີບເດີພີ່ນ້ອງ ມື້ນີ້ຜົນງານເຮົາ ໄດ້ທັງໄດ້ກິນແລ້ວກໍໄດ້ຂາຍພີ່ນ້ອງເອີຍ. ເຮົາຊິຂາຍແດ່ໂລໜຶ່ງ ແລ້ວກໍໄວ້ແກງກິນນຳ. ໄຂ່ມັນນີ້ກໍງາມໆ ພີ່ນ້ອງເດ້ ອັນຊິເປັນໄຂ່ເຫັດລະໂງກ ຊິປະມານນີ້. ມັນຍັງບໍ່ທັນໄດ້ບານ ອັນນີ້ຫະ ກຳລັງດອກໃຫຍ່ແຮງແຕ່ລະອັນກະ. ຊິຂໍຈົບຄລິບເດີພີ່ນ້ອງເດີເນາະ ໃສ່ເສື້ອກັນຝົນ ສະບາຍດີເດີພີ່ນ້ອງເດີ ຕາກເຄື່ອງໄວ້ຢູ່ພີ່ນ້ອງ ທາງນັ້ນກະຝົນຕົກເນາະ. ໂອ້ຍ ມັນຕາກ ແມ່ນ ມີແຕ່ວ່າຕອນແລງໆ ພຸ້ນແຫຼະພີ່ນ້ອງ ເຮົາຊິເອົາໄປສົ່ງໃຫ້ເພິ່ນ ເພິ່ນຊື້ຊ່ອຍໂລໜຶ່ງ ກະພໍໄດ້ເງິນໃສ່ຄ່ານ້ຳມູກນ້ຳມັນພີ່ນ້ອງ ແລ້ວກະຂາຍນຳເນາະ. ແມ່ນ. ທັງໄດ້ກິນແດ່ຫັ້ນແຫຼະພີ່ນ້ອງ ຖ້າເຮົາໄດ້ໜ້ອຍກະຄືວ່າບໍ່ຂາຍ ມັນກະບໍ່ພໍອັນນັ້ນ ແຕ່ວ່າອັນນີ້ນະ ແມ່ນ ວານນີ້ກະພໍໄດ້ແກງ ມື້ນີ້ໄດ້ຫຼາຍເຕີບ ກະເລີຍວ່າຊິຂາຍແດ່ ໂລໜຶ່ງນະພີ່ນ້ອງ 120,000 ໂລລະ 120,000 150,000 ເນາະ ທາງບ້ານເຮົາກະໄດ້ ອອກຫຼາຍແລ້ວ. ແມ່ນ ຊ່ວງນີ້ອອກຫຼາຍ ແຕ່ວ່າທາງບ້ານເຮົານະບໍ່ປານໃດ ພໍໄດ້ກິນ ມັນບໍ່ຫຼາຍຫັ້ນນະພີ່ນ້ອງ. ເອົາ ຄລິບນີ້ນ້ອງລາຕີຂໍຈົບຄລິບເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເນາະ ໂດຍ ສະບາຍດີ ສະບາຍດີເດີ.